ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ມັນກໍອາດຈະຍາວແດ່ໜ້ອຍໜຶ່ງ, ແຕ່ຂ້າພະເຈົ້າເອງກໍຫວັງວ່າທ່ານຜູ້ຊົມນັ້ນກໍຄົງຈະໃຫ້ກຽດຕິດຕາມຮັບຊົມຮັບຟັງໃຫ້ມັນຈົບໄປພ້ອມໆກັນທ່ານຜູ້ຊົມ. ມື້ນີ້ຂ້າພະເຈົ້າຢາກຈະຍົກເອົາຫົວຂໍ້ໜຶ່ງຂຶ້ນມາສົນທະນາກັບບັນດາທ່ານຜູ້ຊົມ, ໂດຍສະເພາະຊາວລາວຂອງພວກເຮົາທີ່ອາໄສຢູ່ທັງພາຍໃນ ແລະ ກໍຕ່າງປະເທດ. ສຳລັບຫົວຂໍ້ທີ່ຂ້າພະເຈົ້າຈະເລົ່າ ຫຼືວ່ານຳມາສົນທະນາແລກປ່ຽນກັບບັນດາທ່ານໃນມື້ນີ້ນັ້ນ ກໍຄືເລື່ອງການນຳໃຊ້ພາສາລາວ ແລະ ພາສາໄທນັ້ນເອງ. ເປັນຫຍັງຂ້າພະເຈົ້າຈຶ່ງຍົກເອົາຫົວຂໍ້ນີ້ຂຶ້ນມາສົນທະນາກັບບັນດາທ່ານ? ເຫດຜົນທີ່ຂ້າພະເຈົ້າຍົກເອົາເລື່ອງນີ້ຂຶ້ນມາສົນທະນາກັບບັນດາທ່ານນັ້ນ ກໍສືບເນື່ອງມາຈາກໃນເວລານີ້ ຄົນລາວຂອງພວກເຮົາທັງພາຍໃນ ແລະ ກໍຢູ່ຕ່າງປະເທດ, ໂດຍສະເພາະກຸ່ມຄົນ ຫຼືວ່າຜູ້ທີ່ໄປອອກແຮງງານຢູ່ປະເທດໄທນັ້ນ, ມີບາງຄົນ ຫຼືວ່າມີບາງກຸ່ມກໍໄດ້ມີການເວົ້າກະແທກແດກດັນໃສ່ກັນ ກ່ຽວກັບການນຳໃຊ້ພາສາ, ໂດຍສະເພາະແມ່ນຄົນລາວທີ່ໄປອອກແຮງງານຢູ່ຕ່າງປະເທດ ຫຼືວ່າໄປອອກແຮງງານຢູ່ໃນປະເທດໄທນັ້ນ, ພວກເຂົາເຫຼົ່ານີ້ໄດ້ນິຍົມກັນໃຊ້ພາສາໄທ, ບໍ່ວ່າຈະດ້ວຍເຫດຜົນທາງດ້ານວຽກງານ ຫຼື ເຫດຜົນໃດກໍຕາມ. ແລ້ວມັນກໍມັກຈະມີຄົນອີກກຸ່ມໜຶ່ງອອກມາເວົ້າໃຫ້ຄົນກຸ່ມນີ້, ບໍ່ວ່າຈະເປັນການເຕືອນສະຕິດ້ວຍຄວາມຫວັງດີ ຫຼື ເຫດຜົນໃດກໍແລ້ວແຕ່ ວ່າຄົນລາວທີ່ເວົ້າພາສາໄທນັ້ນເປັນຄົນລືມຊາດ, ເປັນຄົນຂາຍຊາດ. ເມື່ອຄຳວ່າເປັນຄົນລືມຊາດ ຫຼືວ່າເປັນຄົນຂາຍຊາດ ພຽງເພາະເວົ້າພາສາຕ່າງປະເທດເທົ່ານັ້ນ, ໃນຄວາມຮູ້ສຶກຂອງຂ້າພະເຈົ້າທີ່ເປັນຄົນລາວດ້ວຍກັນ, ຂ້າພະເຈົ້າເອງກໍຍັງຮູ້ສຶກວ່າຄຳເວົ້າເຫຼົ່ານີ້ມັນເປັນຂໍ້ກ່າວຫາທີ່ຮຸນແຮງເກີນໄປ, ພຽງເພາະໃຊ້ພາສາໄທເທົ່ານັ້ນ, ເຖິງຂັ້ນກັບເຮັດໃຫ້ຄົນລາວຜິດຖຽງກັນ. ຖ້າມັນເປັນແບບນີ້, ມັນກໍຈະເຮັດໃຫ້ສັດຕູທັງພາຍໃນ ແລະ ພາຍນອກ ທີ່ຫວັງມ້າງເພທຳລາຍປະເທດລາວຂອງພວກເຮົາຢູ່ແລ້ວນັ້ນ ຫົວຂວັນ ແລະ ສາມາດໃຊ້ເລື່ອງນີ້ສ້າງຄວາມແຕກແຍກໃຫ້ກັບຄົນລາວດ້ວຍກັນໄດ້ແບບງ່າຍໆ, ທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍຂໍບອກວ່າ ການນຳໃຊ້ພາສາໄທ ຫຼື ພາສາລາວໃນການສົນທະນາເພື່ອບັນລຸຈຸດປະສົງໃດໜຶ່ງນັ້ນ, ມັນບໍ່ໄດ້ເປັນການຂາຍຊາດ ຫຼື ເປັນການລືມຊາດແຕ່ຢ່າງໃດ. ໃນລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວນັ້ນ ໄດ້ລະບຸໄວ້ຢ່າງຈະແຈ້ງວ່າ ພົນລະເມືອງລາວທຸກຄົນມີສິດເສລີພາບໃນການໄປມາ, ການປາກເວົ້າ, ການເຊື່ອຖື ຫຼືວ່າບໍ່ເຊື່ອຖື. ທີ່ສຳຄັນ, ມັນບໍ່ໄດ້ມີຂໍ້ຫ້າມໃດທີ່ຫ້າມບໍ່ໃຫ້ເວົ້າພາສາຕ່າງປະເທດ ຫຼື ບໍ່ໃຫ້ເວົ້າພາສາໄທ. ໃນທາງກັບກັນ, ລັດຖະບານມີແຕ່ສົ່ງເສີມໃຫ້ປະຊາຊົນລາວບັນດາເຜົ່ານັ້ນຮຽນຮູ້ພາສາຕ່າງປະເທດ ແລະ ສາມາດສື່ສານໄດ້ກັບຊາວຕ່າງປະເທດນັ້ນໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ບໍ່ວ່າຈະເປັນພາສາອັງກິດ, ພາສາຈີນ, ພາສາຫວຽດນາມ ຫຼື ພາສາໄທກໍຕາມ. ເພາະສະນັ້ນ, ຂ້າພະເຈົ້າຂໍຢັ້ງຢືນອີກເທື່ອໜຶ່ງວ່າ ການເວົ້າພາສາຕ່າງປະເທດ ຫຼື ເວົ້າພາສາໄທນັ້ນ ບໍ່ແມ່ນຄົນລືມຊາດ ຫຼື ຂາຍຊາດແຕ່ປະການໃດ. ແຕ່ການເວົ້າພາສາຕ່າງປະເທດ ຫຼື ເວົ້າພາສາໄທນັ້ນ ກໍຕ້ອງມີກາລະເທສະ, ຮູ້ວ່າເວລາໃດຄວນເວົ້າ ແລະ ເວລາໃດບໍ່ຄວນເວົ້າ. ອັນນີ້ຄືສິ່ງທີ່ຄົນລາວທຸກຄົນຕ້ອງຮຽນຮູ້ ແລະ ຕ້ອງເຮັດ, ທ່ານຜູ້ຊົມ. ບັດນີ້ເຮົາມາທຳຄວາມເຂົ້າໃຈກັບຄຳວ່າພາສາ. ໃນຄວາມເປັນຈິງແລ້ວ, ຄຳວ່າພາສານັ້ນແມ່ນຫຍັງກັນແທ້? ພາສາແມ່ນຊັບສິນທາງປັນຍາ. ພາສາແມ່ນເຄື່ອງມື ແລະ ແມ່ນພາຫະນະສື່ສານແລກປ່ຽນລະຫວ່າງສິ່ງມີຊີວິດ, ລວມທັງມະນຸດຂອງພວກເຮົານຳ, ທ່ານຜູ້ຊົມ. ຈຸດປະສົງຂອງພາສານັ້ນແມ່ນເພື່ອໃຊ້ເວົ້າຈາ, ສື່ສານ, ສ້າງຄວາມເຂົ້າໃຈ ເພື່ອໃຫ້ບັນລຸຈຸດປະສົງໃນກິດຈະກຳນັ້ນໆ. ເມື່ອສາມາດສື່ສານ ແລະ ມີຄວາມເຂົ້າໃຈກັນແລ້ວ, ທຸກຢ່າງກໍຈະສຳເລັດລຸລ່ວງໄປໂດຍດີ, ບໍ່ວ່າທ່ານນັ້ນຈະໃຊ້ພາສາຫຍັງສື່ສານກໍແລ້ວແຕ່. ບັດນີ້ປະເດັນສຳຄັນຂອງມັນກໍຄື ພາສານັ້ນມັນກໍບໍ່ແຕກຕ່າງຫຍັງກັບສິ່ງທີ່ມີຊີວິດອື່ນໆ, ມີການເກີດ, ແກ່, ເຈັບ ແລະ ກໍຕາຍຄືກັນ. ພາສາໃດຖ້າຫາກວ່າບໍ່ມີຄົນນຳໃຊ້ ຫຼື ຄຳສັບສັບນັ້ນມີຄົນໃຊ້ໜ້ອຍລົງ, ມັນກໍຈະລົ້ມຫາຍຕາຍຈາກໄປແບບອັດຕະໂນມັດ, ທ່ານຜູ້ຊົມ. ສ່ວນວ່າພາສາໃດ ຫຼື ຄຳສັບໃດທີ່ມີຄົນນິຍົມຊົມຊອບ ຫຼື ໃຊ້ຫຼາຍນັ້ນ, ມັນກໍຈະຢູ່ລອດ ແລະ ນັບມື້ນັບມີການຂະຫຍາຍໂຕ. ປະເດັນສຳຄັນອີກຢ່າງໜຶ່ງທີ່ຂ້າພະເຈົ້າຢາກເວົ້າໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນກໍຄື ຄຸນຄ່າຂອງພາສານັ້ນເອງ. ພາສາລາວກໍເປັນອີກພາສາໜຶ່ງທີ່ເກົ່າແກ່ ແລະ ຖືກສ້າງຂຶ້ນ ຫຼືວ່າປະດິດສ້າງຂຶ້ນດ້ວຍພູມປັນຍາຂອງບັນພະບຸລຸດລາວທີ່ສ້າງໄວ້ໃຫ້ລູກຫຼານລາວ. ຫຼັງຈາກນັ້ນກໍມີການສືບທອດສົ່ງຕໍ່ລຸ້ນຕໍ່ລຸ້ນຈົນມາເຖິງທຸກວັນນີ້. ມັນໄດ້ກາຍເປັນຊັບສິນທາງປັນຍາທີ່ຊົງຄຸນຄ່າ ແລະ ບໍ່ສາມາດປະເມີນລາຄາໄດ້. ໃນເມື່ອມັນມີຄວາມເກົ່າແກ່ ແລະ ຊົງຄຸນຄ່າຄືແນວນັ້ນ, ພວກເຮົາທີ່ເປັນລູກລາວຫຼານລາວ ແລະ ເປັນຄົນລາວແທ້ໆນັ້ນ ຊິເຮັດແນວໃດເພື່ອໃຫ້ສິ່ງທີ່ບັນພະບຸລຸດຂອງພວກເຮົາສ້າງໄວ້ໃຫ້ນັ້ນ ຍັງຄົງຢູ່ຄູ່ກັບຊາດລາວ ແລະ ຄົນລາວຕະຫຼອດໄປ? ຈະບໍ່ມີໃຜທີ່ຈະສາມາດຮັກສາຊັບສິນອັນລ້ຳຄ່າ, ເຊິ່ງເປັນສິ່ງທີ່ບັນພະບຸລຸດຂອງພວກເຮົາສ້າງໄວ້ໃຫ້ພວກເຮົານີ້ ໄດ້ດີເທົ່າກັບຄົນລາວອີກແລ້ວ, ທ່ານຜູ້ຊົມ. ຊິໃຫ້ຊົນຊາດອື່ນ ຫຼືວ່າຄົນຊາດອື່ນນັ້ນມາຮັກສາໃຫ້ຄົນລາວ ກໍຄົງຈະເປັນໄປບໍ່ໄດ້, ທ່ານຜູ້ຊົມ. ເພາະສະນັ້ນ ກໍຄົງຈະມີແຕ່ລູກລາວຫຼານລາວຂອງພວກເຮົານີ້ແຫຼະ ທີ່ຈະສາມາດອະນຸລັກຮັກສາມູນມັງສັງຂະຫຍາ ສິ່ງທີ່ບັນພະບຸລຸດລາວຂອງພວກເຮົາສ້າງໄວ້ໃຫ້ໄດ້ດີທີ່ສຸດນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ ວິທີການຮັກສາທີ່ດີທີ່ສຸດ ກໍຄືການຊ່ວຍກັນເຜີຍແຜ່ ເວົ້າຈາປາໄສ ເວົ້າພາສາລາວໃຫ້ເປັນປົກກະຕິ, ບໍ່ວ່າຈະຢູ່ໃນຂອບແຄໃຈໃດ, ຈະຢູ່ນອກຢູ່ໃນປະເທດລາວກໍຕາມ, ພວກເຮົາຕ້ອງຊ່ວຍກັນສົ່ງເສີມ ອະນຸລັກຮັກສາ, ຊ່ວຍກັນເຜີຍແຜ່ພາສາລາວນີ້ໃຫ້ຄົນທົ່ວໂລກໄດ້ຮັບຮູ້ໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ຈົ່ງມີຄວາມພູມໃຈໃນຊາດກຳເນີດ ແລະ ການນຳໃຊ້ພາສາຂອງຕົນເອງໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ມີແຕ່ວິທີນີ້ເທົ່ານັ້ນທີ່ຈະຊ່ວຍອະນຸລັກຮັກສາ ແລະ ປົກປ້ອງສິ່ງທີ່ບັນພະບຸລຸດລາວສ້າງໄວ້ໃຫ້, ໃຫ້ມັນຍັງຄົງຢູ່ຄູ່ກັບຄົນລາວຕະຫຼອດໄປ, ທ່ານຜູ້ຊົມ. ຂ້າພະເຈົ້າຂໍຍົກຕົວຢ່າງກ່ຽວກັບການນຳໃຊ້ພາສາຂອງຄົນຈີນ, ຄົນຫວຽດນາມ, ແມ້ກະທັ່ງຄົນໄທ. ເວລາພວກເຂົາເຫຼົ່ານີ້ໄດ້ມີໂອກາດອອກໄປເຮັດວຽກຢູ່ຕ່າງປະເທດນັ້ນ, ພວກເຂົາເຫຼົ່ານັ້ນຍັງຄົງໃຊ້ພາສາຂອງຕົນເອງຕິດຕໍ່ສື່ສານກັນຢ່າງເປັນປົກກະຕິ, ໂດຍສະເພາະຄົນຈີນເປັນຕົ້ນ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ພວກເຂົານັ້ນມີຄວາມພູມໃຈໃນຊາດກຳເນີດ ແລະ ມີຄວາມພູມໃຈໃນການນຳໃຊ້ພາສາຂອງຕົນເອງ. ພວກເຂົາໃຊ້ພາສາເວົ້າຈາສົນທະນາກັນຢ່າງບໍ່ອຽງອາຍ. ແລ້ວຄົນລາວພວກເຮົາເດ, ພວກທ່ານຮູ້ສຶກແນວໃດ? ເຮັດໄດ້ຄືພວກເຂົາບໍ່? ພວກທ່ານມີຄວາມພູມໃຈໃນຊາດກຳເນີດ ແລະ ພາສາຂອງຕົນເອງຫຼາຍໜ້ອຍປານໃດ? ແລະ ເວລາທີ່ພວກທ່ານເວົ້າພາສາລາວກັບຄົນໄທນັ້ນ, ພວກທ່ານບໍ່ຕ້ອງມີຄວາມເປັນຫ່ວງວ່າຄົນໄທນັ້ນຈະບໍ່ເຂົ້າໃຈພາສາລາວ, ເພາະຄົນຢູ່ພາກອີສານຂອງປະເທດໄທນັ້ນ ກໍລ້ວນແລ້ວແຕ່ເວົ້າພາສາລາວທັງນັ້ນ. ຍິ່ງໄປກວ່ານັ້ນ, ຂ້າພະເຈົ້າຄິດວ່າມັນເປັນໂອກາດອັນດີສຳລັບບັນດາທ່ານທີ່ໄດ້ມີໂອກາດໄປເຮັດວຽກຢູ່ຕ່າງແດນ, ກໍຂໍໃຫ້ໃຊ້ໂອກາດນີ້ເຜີຍແຜ່ສິລະປະວັດທະນະທຳ, ເຜີຍແຜ່ຄວາມເປັນລາວ, ຮີດຄອງປະເພນີອັນດີງາມໃຫ້ຄົນຕ່າງຊາດ ຫຼືວ່າໃຫ້ຊາວໂລກນັ້ນໄດ້ຮັບຮູ້ໃຫ້ຫຼາຍຂຶ້ນ, ທ່ານຜູ້ຊົມ. ຖືວ່າເປັນການຕອບແທນບຸນຄຸນບັນພະບຸລຸດຂອງພວກເຮົາໄດ້ດີອີກຊ່ອງທາງໜຶ່ງ. ທີ່ສຳຄັນ, ການໃຊ້ພາສານັ້ນ ບໍ່ວ່າຈະເປັນພາສາຫຍັງກໍແລ້ວແຕ່, ກໍຕ້ອງຮູ້ກາລະເທສະ, ບໍ່ຄວນເວົ້າພາສາໄທກັບພາສາລາວປົນກັນ, ເພາະມັນອາດຈະເກີດການຜິດພ້ຽນໃນການນຳໃຊ້ພາສາໃນອະນາຄົດກໍໄດ້, ທ່ານຜູ້ຊົມ. ມາຮອດຕອນນີ້, ຂ້າພະເຈົ້າຢາກບອກໃຫ້ຄົນລາວທັງພາຍໃນ ແລະ ກໍຕ່າງປະເທດ, ລວມທັງຜູ້ທີ່ໄປອອກແຮງງານຢູ່ປະເທດໄທນຳ, ພວກເຮົາຄວນເລີກຜິດຖຽງກັນກ່ຽວກັບການນຳໃຊ້ພາສາໄດ້ແລ້ວ. ບໍ່ມີໃຜລືມຊາດ ແລະ ຂາຍຊາດຍ້ອນການນຳໃຊ້ພາສາຕ່າງປະເທດຢ່າງແນ່ນອນ, ທ່ານຜູ້ຊົມ. ແຕ່ມັນຢູ່ທີ່ຈິດສຳນຶກຂອງແຕ່ລະຄົນວ່າ ທ່ານມີຄວາມພາກພູມໃຈຫຼາຍໜ້ອຍພຽງໃດໃນຮາກເຫງົ້າ, ຊາດກຳເນີດ ແລະ ພາສາຂອງຕົນເອງ. ອັນນັ້ນຄືສິ່ງສຳຄັນກວ່າ. ຄົນທີ່ສາມາດກ້າສະແດງອອກເຖິງຕົວຕົນ, ເຖິງຮາກເຫງົ້າຂອງຕົນເອງນັ້ນ, ຖືໄດ້ວ່າບຸກຄົນນັ້ນມີຄວາມພາກພູມໃຈໃນຊາດກຳເນີດ ແລະ ຮາກເຫງົ້າຂອງຕົນເອງຫຼາຍທີ່ສຸດ. ເຊິ່ງຂ້າພະເຈົ້າຄິດວ່າບຸກຄົນນັ້ນເປັນບຸກຄົນທີ່ໜ້າຍົກຍ້ອງຫຼາຍທີ່ສຸດ. ແລ້ວທ່ານເດມີຄວາມຮູ້ສຶກແນວໃດ? ກ້າບອກໃຫ້ຊາວໂລກຮູ້ບໍ່ວ່າທ່ານນັ້ນເປັນຄົນລາວ ແລະ ຮັກທຸກຢ່າງທີ່ເປັນລາວ? ຖ້າທ່ານຮັກທຸກຢ່າງໃນຄວາມເປັນລາວ, ກໍຈົ່ງສະແດງມັນອອກມາ, ຢ່າພຽງຄິດເທົ່ານັ້ນ, ທ່ານຜູ້ຊົມ. ເພາະຊາດລາວນັ້ນບໍ່ນ້ອຍໜ້າໃຜໃນໂລກນີ້, ທ່ານຜູ້ຊົມ. ສະບາຍດີ.